晚上好 ນ້ອງຫຼ້າ. ໂດຍ. ນ້ອງຫາກະເຂົ້າມາໃໝ່ບໍ? ກຽງຖ້າໝູ່ແປັບໜຶ່ງເນາະ. 晚上好 ນ້ອງນີ. ເຮົາມາເລີ່ມຮຽນໄປກ່ອນລະເນາະ. ເມື່ອວານນີ້ເຮົາຮຽນຕົວນີ້ແລ້ວເນາະ, ຊັ້ນມື້ນີ້ເຮົາມາຕໍ່ຕົວນີ້. 上个星期 ອີກແລ້ວ 星期 ອາຈານລືມປ່ຽນໃສ່. ໂອເຄ. 上个星期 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 ຈະເປັນອາທິດແລ້ວເນາະ. 上个星期 上个星期 ອາທິດແລ້ວ. 这个星期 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 ຈະເປັນອາທິດນີ້ເນາະ, ອາທິດນີ້. 下个星期 下个星期 ຈະເປັນອາທິດໜ້າເນາະ. ທີ່ຈິງຕົວ 个 个 ນີ້ກໍໜ້າຈະບໍ່ມີ. 这个 上个星期 ອາທິດແລ້ວເນາະ. 这个星期 ອາທິດນີ້. 下个星期 ອາທິດໜ້າເນາະ. ໂອເຄ ບັດນີ້ເຮົາມາເບິ່ງຕົວຢ່າງຢູ່ໃນຄຳຖາມທີ່ເຂົາເຈົ້າ ເວລາເຮົາຊິຖາມວ່າ ມື້ນີ້ແມ່ນວັນຫຍັງຊີ້ເນາະ, ເຮົາກໍຈະຖາມວ່າ ຕົວນີ້ເນາະ 今天是 ທີ່ຈິງໃສ່ເປັນ 明天 ກໍໄດ້ ເປັນ 明天是星期几 明天是星期几 明天 ຕົວນີ້ກໍຄືໃນກໍລະນີທີ່ເຮົາຊິຖາມວ່າ ສົມມຸດເຮົາຊິຖາມວ່າ ມື້ນີ້ແມ່ນວັນຫຍັງ ຫຼືວ່າມື້ອື່ນແມ່ນວັນຫຍັງເນາະ. 明天是星期几 ກໍຄືມື້ອື່ນແມ່ນວັນອີ່ຫຍັງຊີ້ເນາະ. 明天 ຕົວນີ້ຈະເປັນມື້ອື່ນເນາະ. 是 是 ຕົວນີ້ຈະແປວ່າແມ່ນ. 星期 星期 ນີ້ຈະເປັນ ຢູ່ໃນນີ້ມັນຈະເປັນວັນເນາະ ຄວາມໝາຍຂອງເຮົາ. 星期几几 ໂຕນີ້ຈະແມ່ນຈັກ ເທົ່າໃດ ຫຼືວ່າໃດເນາະ. 明天是星期几? ມື້ອື່ນແມ່ນວັນຫຍັງ? ແລ້ວໂຕນີ້ເປັນເວລາ ສົມມຸດເຮົາຊິຕອບເນາະ ເຮົາກໍສາມາດເວົ້າໄດ້ວ່າ 今天是星期一. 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 今天ຈະເປັນມື້ນີ້ເນາະ. 是ຈະແປວ່າແມ່ນ 星期一 ໂຕນີ້ຈະເປັນວັນຈັນເນາະ. ໂອເຄ 今天是星期一. ມື້ນີ້ແມ່ນວັນຈັນ. ແຕ່ໂຕຢູ່ລຸ່ມນີ້ອາຈານບໍ່ໄດ້ຂຽນຕອບໂຕເທິງໆເນາະ. ອາຈານຂຽນເປັນມື້ນີ້ ແຕ່ວ່າໂຕຖາມຫັ້ນມັນຈະຖາມເປັນມື້ອື່ນ. 昨天是周日. ໂຕນີ້ເຮົາກໍສາມາດໃຊ້ຄຳວ່າ 周 ໄດ້ເນາະ. ຄືມື້ວານນີ້ທີ່ເຮົາຮຽນໄປ ມັນຈະມີ 星期 ເນາະ ແລ້ວກໍມີ 周 ເນາະ ຈະມີ 星期 ແລ້ວກະມີ 周 ແລ້ວກະມີ 禮拜. ມັນຈະຕ່າງແຕ່ຄຳທາງທ້າຍທີ່ເຮົາຈະຕ້ອງລົງໃສ່ເປັນ 一二三四五六 ແລ້ວກະ 日 ຫຼືວ່າ 天 ເນາະ. ກໍຄືມັນຈະມີ ມື້ໜຶ່ງຄືເຮົາຈະສາມາດເວົ້າໄດ້ທັງສາມຄຳເນາະ ກໍຄື 星期 ແລ້ວກະ 周 ແລ້ວກະ 禮拜. ໂອເຄ ໂຕນີ້ 昨天是周日. 昨天是周日. 昨天 昨天ແມ່ນມື້ວານເນາະ. 是ແປວ່າແມ່ນ. 周日 周日 周日ແມ່ນວັນອາທິດເນາະ ວັນອາທິດ. 昨天是周日. ມື້ວານນີ້ແມ່ນວັນອາທິດ. ໂອເຄ 上个星期我去了万荣玩。上个星期我去了万荣玩. ອາທິດແລ້ວນີ້ເນາະ ຂ້ອຍໄປຫຼິ້ນຢູ່ວັງວຽງ. 上个星期 上个星期ຈະເປັນອາທິດແລ້ວເນາະ ມີຄຳສັບ 上个星期 ອາທິດແລ້ວ. 上个星期 ອາທິດແລ້ວ. 我 ຂ້ອຍ 去 去ແປວ່າໄປເນາະ. 去了 了 ໂຕນີ້ຈະແປວ່າແລ້ວເນາະ ກໍຄື 去了 ກໍຄືໄປມາແລ້ວ. 万荣 万荣ໂຕນີ້ຈະແມ່ນວັງວຽງ. 万荣玩 玩ໂຕນີ້ຈະແປວ່າຫຼິ້ນເນາະ. ໂອເຄ 上个星期我去了万荣玩. ອາທິດແລ້ວນີ້ຂ້ອຍໄປຫຼິ້ນວັງວຽງ. ແປວ່ານີ້. 这个星期你有什么打算吗？这个星期你有什么打算吗？ ອາທິດນີ້ເຈົ້າມີແຜນນະ ຫຼືວ່າວາງແຜນອີ່ຫຍັງບໍ່? ປະມານນີ້. 这个星期 ອັນນີ້ເນາະ ຄຳສັບຂອງເຮົາ 这个星期 ອາທິດນີ້ເນາະ 这个星期. 你 你ແປວ່າເຈົ້າເນາະ. 有 有ແປວ່າມີ. 什么 什么ແປວ່າຫຍັງ ຫຼືວ່າແມ່ນຫຍັງເນາະ. 打算 打算ໂຕນີ້ຈະແປວ່າແຜນ ຫຼືວ່າວາງແຜນກໍໄດ້ເນາະ. 吗 吗ແປວ່າບໍ່ເນາະ. 这个星期你有什么打算吗？ ອາທິດນີ້ເຈົ້າມີແຜນອີ່ຫຍັງບໍ່ ຫຼືວ່າເຈົ້າວາງແຜນຊິເຮັດອີ່ຫຍັງ? ປະມານນີ້ເນາະ. ໂອເຄ ພໍເຂົ້າໃຈຢູ່ບໍ່? ໂດຍ ເຂົ້າໃຈ. ໂອເຄ ນ້ອງຫຼ້າ ມາລອງອ່ານກັນເລີຍເນາະ. ຂໍຟັງອີກຮອບໜຶ່ງເດີ້. ວ່າຈັ່ງໃດເນາະ? ຂໍຟັງອີກຮອບໜຶ່ງ. ໂອເຄ ດຽວອາຈານຊິອ່ານແຕ່ໂຕທາງເທິງນີ້ລົງມາເລີຍເດີ້ ແລ້ວນ້ອງອ່ານທາງເທິງນີ້ລົງມາເລີຍເນາະ. ໂອເຄ 上個星期，上個星期，這個星期，這個星期，下個星期。 ພວກນ້ອງໄດ້ຍິນສຽງອາຈານດີຢູ່ບໍ່? ໂດຍ ດີ. ໂອເຄ 明天是星期幾？明天是星期幾？今天是星期一。今天是星期一。昨天是週日。昨天是週日。上個星期我去了萬榮玩。 ໂຕນີ້ຈະເປັນ ຫວາ ແລ້ວກະ ເອີ ເນາະ ແຕ່ວ່າເວລາເຮົາເວົ້າ ເຮົາກະເວົ້າຄວບເລີຍກະໄດ້ ເປັນ ຫວາ ແລ້ວກະອອກສຽງໂຕ ອາ ເປັນ ເອີ ແລ້ວກະແລ້ວເນາະ ຫວາ ກະແລ້ວ. 上個星期 ນີ້ ອໍ ບໍ່ແມ່ນ ອາຈານອ່ານຜິດ. 這個星期你有什麼打算嗎？ ໂອເຄ ນ້ອງຫຼ້າເລີ່ມເນາະ ດຽວບໍ່ໄດ້ໂຕໃດ ດຽວອາຈານຊິບອກ. 上個星期，這個星期，下個星期，明天是星期幾？今天是星期一。昨天是週日。上個星期我去 了，去了 了萬榮玩，萬榮玩， 玩 玩。 ໂດຍ ມັນຈະເປັນ ຫວາ ແລ້ວກະມີຕາມດ້ວຍ ເອີ ເນາະ ແຕ່ວ່າໂຕ ເອີ ນີ້ເຮົາອ່ານມາຄວບໃສ່ໂຕ ຫວາ ເລີຍກະໄດ້ ແລ້ວເປັນ ຫວາ. ຫວາ. 這個星期你有什麼打算嗎？ ໂອເຄ ເກັ່ງຫຼາຍນ້ອງຫຼ້າ ຫັນປັງ. ມີນ້ອງຄົນໃດທີ່ຢາກລອງມາອ່ານອີກບໍ່? ດຽວນ້ອງລອງອ່ານເບິ່ງ. ໂອເຄ ນ້ອງຫາກະເຂົ້າມາໃໝ່ບໍ່? ມື້ຊືນນີ້ກະເຂົ້າມາ ແຕ່ບໍ່ໄດ້ອ່ານນະ ເຂົ້າຟັງຊື່ໆ. ອໍ ນ້ອງຊື່ແກ້ວອຸດອນເລີຍບໍ່? ແມ່ນ. ໂອເຄ ນ້ອງແກ້ວອຸດອນ ລອງເນາະ ເລີ່ມເລີຍ ດຽວບໍ່ໄດ້ໂຕໃດອາຈານຊິບອກ. ໂດຍ ດຽວນ້ອງອ່ານເລີຍເນາະ. ໂດຍ ເລີ່ມເລີຍ ເລີ່ມອ່ານເລີຍ. 上 個星期，這個星期，下個星期，明天是星期幾？星期幾？今天是星期一。昨天是週日。 ດຽວເນາະ ອັນນີ້ເປັນ ດຽວກ່ອນ ດຽວກ່ອນ ໂຕນີ້ເປັນ 昨天 ເນາະ 昨天. ນ້ອງອ່ານຜິດອາຈານ ລອງ ນ້ອງອ່ານໃໝ່ເບິ່ງ. ໂດຍ 昨天是週日，那個上個星期我去了萬榮， 萬榮。 萬榮。 ໂດຍ 萬榮 萬 萬榮. ໂຕນີ້ ດຽວນ້ອງຟັງກ່ອນ ໂຕນີ້ຈະເປັນ ວ່ານ ລາລາ ເນາະ ວ່ານ ໂຕນີ້ເພາະວ່າມັນເປັນສຽງສີ່ເນາະ ແລ້ວໂຕນີ້ຈະເປັນ ມັນເປັນວ່ານຄືກັນແມ່ນບໍ່ ແຕ່ວ່າໂຕນີ້ຈະເປັນສຽງສີ່ ແລ້ວເວລາເຮົາເວົ້າຈະເວົ້າສຽງລົງເນາະ ແລ້ວໂຕນີ້ຈະເປັນສຽງສອງ ກໍຄືເປັນສຽງຂຶ້ນ ເວລາເຮົາເວົ້າແລ້ວເຮົາຈະເວົ້າສຽງອັນຂຶ້ນໄປທາງດັງໜ້ອຍໜຶ່ງເນາະ ຄືໂຕນີ້ຈະເປັນ万荣 หวาน ແຕ່ວ່າມັນຈະມີເອີທາງທ້າຍເນາະ ຄືຖ້າສົມມຸດເຮົາຊິເວົ້າຈະເປັນ หวาน ເອີ ແມ່ນບໍ່? ແຕ່ວ່າອາຈານພາອ່ານກໍຄືຈະບໍ່ໄດ້ອ່ານອອກຕົວເອີ ແລ້ວຈະອ່ານເປັນ หວານ ແລ້ວບວກໃສ່ເອີ ລາລາ ແລ້ວກະອັນຈະເປັນ หວານ ຫວານ ແລ້ວກໍຕາມດ້ວຍຕົວອາຫັ້ນນະ ແມ່ນ ຕົວອາແບບວ່າຫັນລີ້ນໜ້ອຍໜຶ່ງຫັ້ນນະ หວານ ລອງໃໝ່ ໂດຍ ແບບນັ້ນເລີຍ 万荣 หวา ນ ຕົວນີ້ຈະເປັນ 荣 ເນາະ 万荣 万荣 หวา ນ ດຽວ 万荣 หวาນ ຕົວນີ້ຈະເປັນ 荣 荣 荣 ແມ່ນ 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 万荣 หวาນ 万荣 万荣 ແມ່ນລະ 万荣 หวาນ 万荣 หวาນ ທີ່ຈິງຕົວນີ້ນ້ອງບໍ່ຕ້ອງອອກສຽງໂຕ ລ ແທ້ເນາະ ເພາະວ່າຕົວນີ້ມັນຈະບໍ່ມີ ແມ່ນບໍ່? ເຫັນບໍ່? ຕົວນີ້ມັນຈະບໍ່ມີເນາະ ແລ້ວໂຕທາງຫຼັງນີ້ ນ້ອງຈຶ່ງຫັນລີ້ນໂຕ ລ ໃສ່ ອາຈານລອງອອກສຽງເບິ່ງໂຕຂ້າງຫຼັງເບິ່ງ. ໂອເຄ ຕົວນີ້ຈະເປັນ ດຽວນ້ອງຟັງຕົວນີ້ກ່ອນ ຕົວນີ້ຈະເປັນ 万 ແມ່ນບໍ່? 万 ລາລາ ແລ້ວຕົວນີ້ຈະເປັນ ຖ້າຊິອ່ານອອກແຕ່ຕົວນີ້ຈະເປັນ หວານ ເນາະ หວານ ອັນນີ້ຈະເປັນ 万 ເນາະ 万 หວານ ແຕ່ວ່າທີ່ອາຈານວ່າເປັນ หວານ ເພາະວ່າມາບວກໃສ່ຕົວເອີທາງຫຼັງນີ້ໃສ່ ແມ່ນ ເພາະຕົວເອີຕົວນີ້ມັນຈະເປັນຕົວນີ້ນະ ເຫັນບໍ່? ເພາະສ່ວນຫຼາຍຕົວ หວານ ຕົວນີ້ ຕົວເອີຕົວນີ້ມັກຈະບວກມາກັບຕົວ หວານ ເນາະ ກໍຄືລີ້ນ ແລ້ວກະຕົວທີ່ມັນມັກຈະບວກກັບຕົວ 点 ເນາະ ກໍຄືໜ້ອຍໜຶ່ງ 点 ແລ້ວມັນຈະມີເອີທາງຫຼັງ ແລ້ວເວລາເຂົາເຈົ້າເວົ້າ ເຂົາເຈົ້າກໍມັກຈະເວົ້າເປັນ หວານ ຫຼືວ່າເປັນ 点 ໄປເລີຍຫັ້ນນະ ເຂົາເຈົ້າຈະບໍ່ເວົ້າ หວານ ເອີ ຫຼືວ່າ 点 ເອີ ເຂົາເຈົ້າຈະບໍ່ເວົ້າແບບນີ້ເນາະ. ໂອເຄ หວານ ແລ້ວກໍຕາມດ້ວຍ ລ ແຕ່ຕົວທາງໜ້ານີ້ຈະເຫັນບໍ່? ມັນຈະບໍ່ມີ ມັນຈະບໍ່ຕ້ອງອອກຕົວ ห ລ ແບບວ່າຫັນລີ້ນເທື່ອ ຕົວນີ້ຈະເປັນ 万 ລະ 万荣 万荣 หວານ ໂອເຄ ໄດ້ລະ 这个星期你有什么打算吗？打算吗？ 打算 打算吗？打算吗？ ໂອເຄ ເກັ່ງຫຼາຍນ້ອງແກ້ວອຸດອນ 很好 ດຽວອາຈານເບິ່ງກ່ອນ. ອາຈານເວົ້າໄຫວບໍ່? ບໍ່ໄຫວ. ໂອເຄໄດ໋ອາຈານ ບໍ່ໄດ້ເວົ້າໄຫວ. ຮະ? ເອົາ ເພາະວ່າອາຈານເຫັນມີນ້ອງໆຂຽນຢູ່ໃນແຊັດເນາະ ວ່າອາຈານຫັ້ນອ່ານໄຫວ. ໂອເຄ ຕາມບໍ່ທັນບອກນ້ອງ. ທັນຢູ່ອາຈານ. ໂອເຄ ໂອເຄ ແປວ່າບໍ່ ມີນ້ອງຄົນໃດທີ່ຢາກລອງມາອ່ານອີກບໍ່? ອາຈານອ່ານໃໝ່ໄດ້ບໍ່? ໄດ້. ໂອເຄ ດຽວອາຈານຊິອ່ານຊ້າໆສອງຮອບເນາະ. 上个星期，上个星期，这个星期，这个星期，下个星期，下个星期。明天是星期几？明天是星期几？今天是星期一。今天是星期一。昨天是周日。昨天是周日。上个星期。我去了万荣玩。上个星期我去了万荣玩。这个星期你有什么打算吗？这个星期你有什么打算吗？ ໂອເຄ ພໍຟັງທັນບໍ່? ຟັງທັນຢູ່ບໍ່ນ້ອງ? ໂດຍ ອາຈານ ນ້ອງເອົາ ຈັ່ງໃດເນາະ ນ້ອງອັນຜູ້ຍິງ ອາຈານໃຫ້ໜູອ່ານເລີຍ. ນ້ອງວ່າຈັ່ງໃດເກາະ? ນ້ອງອ່ານເດ້. ອໍ ໂອເຄ ນ້ອງຫາກະເຂົ້າມາໃໝ່ບໍ່? ແມ່ນ. ອໍ ນ້ອງຊື່ຫຍັງ? ເຈັບຄໍ ນ້ອງຊື່ໝໍ. ຊື່ຫຍັງເກາະ? ໝໍ. ໝໍຊິຫວາ? ແມ່ນ. ອໍ ນ້ອງຢູ່ແຂວງໃດ? ຢູ່ແຂວງບໍລິຄຳໄຊ. ໂອເຄ ຊື່ໝໍເນາະ ໂອເຄ ນ້ອງໝໍເລີ່ມເລີຍ. 上个星期，这个星期，下个星期，明天是上个几？ 星期几？ 哦，星期几？ 对。 今天是星期一。昨天是周日。上个星期我去了万荣玩。 ຕົວນີ້ຈະເປັນແບບ 万荣ເນາະ 万荣 万荣玩。 玩 玩 ແລ້ວກະອອກ ໂດຍ ແມ່ນ ຖືກຕ້ອງ. 万荣玩。 ແມ່ນ ແບບນັ້ນເລີຍ. 这个星期你有什么打算吗？ ແມ່ນບໍ່ອາຈານ? ໂດຍ ເກັ່ງຫຼາຍນ້ອງ ອັນ ນ້ອງໝໍແມ່ນບໍ່? ໂອເຄ ເຫັນປະ? ຍັງມີນ້ອງຄົນໃດທີ່ຢາກລອງມາອ່ານອີກບໍ່? 还有吗？没有了吗？ ບໍ່ມີແລ້ວບໍ່? ໂອເຄ ເປັນຫຍັງນະ ໄປເບິ່ງກັນຕໍ່ໄປເລີຍ. ເຮົາມາເບິ່ງເດືອນ ມີນ້ອງໆຄົນໃດທີ່ ດຽວອາຈານຊິຖາມໜ້ອຍໜຶ່ງກ່ອນເນາະ. ໃນກໍລະນີທີ່ເຮົາຢາກຖາມວ່າ ມື້ນີ້ແມ່ນວັນຫຍັງເນາະ ສົມມຸດວ່າເຮົາບໍ່ຈື່ ເຮົາຊິຖາມໝູ່ ຫຼືວ່າເຮົາຊິຖາມວ່າມື້ອື່ນແມ່ນວັນຫຍັງ ຕົວຄຳຖາມທີ່ເຮົາຊິຖາມວ່າມື້ນີ້ແມ່ນວັນອີ່ຫຍັງ ທີ່ບໍ່ໄດ້ໝາຍເຖິງວັນທີເນາະ ຕົວໝາຍເຖິງວ່າວັນຈັນຫາວັນທິດເນາະ ທີ່ບໍ່ໄດ້ໝາຍເຖິງວ່າວັນທີເປັນວັນທີ 1 2 3 ໄປເນາະ ເຮົາຈະຖາມວ່າ 明天是星期几 ຫຼືວ່າເຮົາຈະຖາມວ່າ 今天是星期几ເນາະ. ເຮົາຈະເອົາມື້ກໍຄື 今天 明天 ຫຼືວ່າ 后天ເນາະ ເປັນຕົວຄຳສັບທີ່ເຮົາໄດ້ຮຽນໄປກ່ອນໜ້ານີ້ແລ້ວເນາະ. ແລ້ວເຮົາກໍເອົາມາໃສ່ ແລ້ວເຮົາກໍມາໃສ່ຕໍ່ວ່າ 是 是 ແລ້ວກໍ 星期ເນາະ 星期. ຖ້າເຮົາ ໃນກໍລະນີທີ່ເຮົາຊິໃສ່ 星期 ເຮົາກໍເລືອກໃສ່ 星期 ເຮົາກໍໃສ່ 星期ເນາະ. ຖ້າເຮົາຊິເລືອກໃສ່ 周 ເຮົາກໍໃສ່ເປັນ 周几ນະ. ຖ້າເຮົາຊິເລືອກໃສ່ 礼拜 ເຮົາກໍເລືອກໃສ່ວ່າ 今天是礼拜几 ປະມານນີ້ເນາະ. ແລ້ວຖ້າເຮົາຊິໃສ່ ສົມມຸດເຮົາຊິໃສ່ 星期 ແມ່ນບໍ່? ສົມມຸດອາຈານຊິໃສ່ 星期 ເນາະ 今天是星期几 ກໍຄືເຮົາເອົາຄຳວ່າ 几 ມາແທນໃສ່ຕົວເລກທີ່ເປັນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເນາະ ແລ້ວກໍ 日 ແລະ 天. ສະນັ້ນ ໃນກໍລະນີທີ່ເຮົາຊິຖາມ ເຮົາຈະຖາມວ່າ 今天是星期 ແລ້ວກໍ 几 ເນາະ. ຖ້າສົມມຸດເຮົາຊິເລືອກໃສ່ 周 ເຮົາກໍ 今天是周几. ຖ້າເຮົາຊິໃສ່ 礼拜 ແມ່ນບໍ່? ເຮົາກໍໃສ່ 今天是礼拜几. ປະມານນີ້. ພໍເຂົ້າໃຈຢູ່ບໍ່? ໂຕ ສົມມຸດວ່າເຮົາຊິຖາມເນາະ. ໂດຍ ເຂົ້າໃຈແລ້ວອາຈານ. ດຽວອາຈານຊິຖາມ ອາຈານມີຄຳຖາມ ອາຈານຊິຖາມໜ້ອຍໜຶ່ງເນາະ. ລອງເບິ່ງວ່າມີນ້ອງຄົນໃດທີ່ຊິຕອບອາຈານໄດ້ບໍ່. ໂອເຄ ດຽວອາຈານຖາມໂຕນີ້ ເພາະໃນຕົວຢ່າງນີ້ອາຈານບໍ່ໄດ້ເອົາຂໍ້ມູນທີ່ເປັນປັດຈຸບັນເນາະ ເພາະວ່າບົດ ເລື່ອງພວກນີ້ແມ່ນອາຈານແຕ່ງໄປກ່ອນແລ້ວຫັ້ນນະ. ແຕ່ວ່າມື້ນີ້ຂອງພວກເຮົາເປັນ ມື້ນີ້ແມ່ນວັນພະຫັດເນາະ. ໂອເຄ ດຽວອາຈານຊິຖາມລະ ຖ້ານ້ອງໆຄົນໃດທີ່ຕອບໄດ້ກະຕອບອາຈານແດ່ເດີ. ໂອເຄ 今天是星期几？有谁可以回答老师吗? ມີໃຜຕອບອາຈານໄດ້ບໍ່? ລອງເບິ່ງເນາະ. ອາຈານ ຫຼານຕອບ. ໂອເຄ ຕອບຈະເປັນຕົວນີ້ເນາະ ແລ້ວກໍໃສ່ວັນມື້ນີ້ ແຕ່ວ່າຈະບໍ່ແມ່ນຕົວນີ້ເດີ. 今天是星期四 ແມ່ນບໍ່ອາຈານ? ໂອເຄ ເກັ່ງຫຼາຍນ້ອງໝໍ້. ຖືກຕ້ອງເນາະ 正确啊 很棒 ເດີ. ເຮົາມາເບິ່ງໂຕຕໍ່ໄປຂອງເຮົາເນາະ. ມີນ້ອງໆຄົນໃດທີ່ໄດ້ໄປນັບເລກ 1 ຫາເລກ 10 ແດ່? ມີບໍ່? ຄືອາຈານບອກໄປ. ນ້ອງນີ້ໄດ້ນັບແມ່ນບໍ່? ໂດຍ. ໂອເຄ ຄືອາຈານບອກໄປເນາະ ເລກ 1 ຫາເລກ 10 ຄືເປັນຕົວສຳຄັນເນາະ ໃນພາສາຈີນ ທີ່ເປັນພື້ນຖານເລີຍ ພື້ນຖານຫຼັກໆເລີຍທີ່ເຮົາຈະຕ້ອງຮຽນຮູ້ເນາະ ເພາະວ່າເລກ 1 ຫາເລກ 10 ຄືມັນຈະມີໃຊ້ຫຼາຍຢ່າງຢູ່ເນາະ. ໂອເຄ ກໍຄືເຮົາມາເບິ່ງໂຕເດືອນຂອງເຮົາ ໂຕເດືອນໃນພາສາຈີນ ໂຕເດືອນເຮົາກໍໄດ້ໃສ່ເລກຄືກັນ. ໂຕນີ້ເປັນ 月份 ເນາະ 月份 ຈະແມ່ນເດືອນເນາະ 月份 ເດືອນ ແຕ່ວ່າສ່ວນຫຼາຍເຂົາເຈົ້າຈະບໍ່ຄ່ອຍໃຊ້ຄຳວ່າ 份 ປານໃດເນາະ. ຖ້າສົມມຸດວ່າເຮົາໄປໃສ່ຢູ່ໃນວັນທີເນາະ ມັນຈະມີແຕ່ 月 ລະ 月 ໂຕນີ້ລະເນາະ 月. ແຕ່ວ່າເວລາທີ່ເຂົາເຈົ້າເວົ້າສະເພາະເດືອນຊື່ໆ ໃນພາສາຈີນເນາະ ໃນເວລາເຂົາເຈົ້າເວົ້າ ສ່ວນຫຼາຍເຂົາເຈົ້າມັກຈະເວົ້າຄຳວ່າ 份 ຕາມຫຼັງເນາະ. ຖ້າສົມມຸດວ່າເວົ້າແຕ່ວ່າເດືອນ 1 ຈັ່ງຊີ້ 一月份 ເຂົາເຈົ້າມັກຈະເວົ້າແບບນີ້ເນາະ ຖ້າມັນບໍ່ໄດ້ລຽງຕາມລຳດັບມາພ້ອມກັບປີ ເດືອນ ແລ້ວກໍວັນທີ ແລ້ວກໍວັນອີ່ຫຍັງຊີ້ ແລ້ວມັນຈະມີຄຳວ່າ 份 ມານຳ. ແຕ່ຖ້າໃນກໍລະນີທີ່ ດຽວ ພວກນ້ອງຍັງໄດ້ຍິນສຽງອາຈານຢູ່ບໍ່? ໂດຍ ໄດ້. ຢູ່ນີ້ພໍດີວ່າຢູ່ບ່ອນອາຈານນີ້ຝົນຕົກແຮງແລ້ວຕອນນີ້. ນ້ອງຍັງໄດ້ຍິນຢູ່ຫວາ? ໂດຍ ຝົນຕົກຄືກັນ. ເພາະວ່າຕອນນີ້ຝົນແບບວ່າຕົກແຮງຂະໜາດເລີຍ ແລ້ວມັນສຽງດັງຫຼາຍ ອາຈານບໍ່ແນ່ໃຈວ່ານ້ອງໄດ້ຍິນບໍ່. ໄດ້ຍິນຢູ່ອາຈານ. ແຄ່ ພໍດີເວລາຂອງເຮົາມັນກະອັນນັ້ນໝົດລົງເນາະ ດຽວອາຈານຊິອັນ ວາງສາຍກ່ອນເນາະ ແລ້ວອາຈານບໍ່ແນ່ໃຈ ເພາະວ່າຕອນນີ້ຝົນມັນຕົກແຮງ ມີແຕ່ຖ້າດຽວວ່າຝົນມັນເຊົາແລ້ວ ດຽວອາຈານຊິສົ່ງລິງເຂົ້າໃໝ່ເນາະ ແຕ່ວ່າຖ້າຝົນບໍ່ເຊົາແລ້ວ ມີແຕ່ດຽວອາທິດໜ້າເຮົາຄ່ອຍເຂົ້າມາຮຽນໃໝ່ເນາະ. ໂດຍ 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 ອາຈານ ໂດຍ ເພາະວ່າຝົນຕົກແຮງຕອນນີ້ ແບບມັນໄດ້ຍິນແຕ່ສຽງຝົນ.